າຍດີທຸກຄົນ, ມື້ນີ້ເຮົາກໍຊິມາເປີດຄລິບແຕ່ເຊົ້າເນາະ ກັບລູກຊາຍສອງຄົນ ສອງແມ່ລູກຢູ່ຕ່າງແດນເນາະ. ມື້ນີ້ເຮົາຊິມາເວົ້າເລື່ອງເຮົາມາທຳງານຢູ່ໄທ ມາໄດ້ 4 ປີແລ້ວ 4 ປີແລ້ວ. ແຕ່ 3 ປີຄືນຫຼັງເຮົາຢູ່ຊຸມພອນເນາະ, ຢູ່ຊຸມພອນກໍພໍກິນພໍໃຊ້. ບັດນີ້ເຮົາຍ້າຍມາຢູ່ສຸລາດ, ຍ້າຍມາຢູ່ນະຄອນສີ ບໍ່ແມ່ນສຸລາດ. ເຮັດລາຍປີ ບໍ່ແມ່ນລາຍວັນລາຍເດືອນຄືຢູ່ຊຸມພອນເນາະ. ເຮັດລາຍປີ ເພິ່ນໃຫ້ເບີກເດືອນລະ 6000 6000 ເຮົາຢູ່ຫ້າຄົນກໍບໍ່ພໍກິນ. ບັດນີ້ຂໍພຸ້ນຂໍພີ້ ຂໍນຳນ້ອງນຳລູກມາກິນກໍບໍ່ພໍກິນ. ເຮົາກໍບໍ່ໄດ້ເຮັດງານເນາະ, ເຮົາມີລູກພິການ ຢູ່ບ້ານລ້າໆ ລ້ຽງລູກ. ມື້ນີ້ຊິຕົ້ມໝີ່ໃຫ້ເພິ່ນກິນ. ເພິ່ນເຈັບແຂ້ວ ເພິ່ນກິນເຂົ້າບໍ່ໄດ້ເນາະ, ຊິຕົ້ມໝີ່ໃຫ້ເພິ່ນກິນ. ມາ 4 ປີ ຢາກກັບບ້ານກໍບໍ່ມີເງິນ. ລູກຊາຍພິການ ເພິ່ນຢາກກັບບ້ານເນາະ, ຢາກກັບບ້ານ ຢາກກັບເມືອເຮືອນ. ແຕ່ລະມື້ເພິ່ນກໍຊີ້ໃສ່ແຕ່ເສື້ອຜ້າ ໃຫ້ແມ່ເກັບເສື້ອຜ້າ. ເພິ່ນຄືຊິຮູ້ແລ້ວວ່າຢູ່ພີ້ມັນບໍ່ມ່ວນ ມັນບໍ່ມີເງິນ ບໍ່ຄືຢູ່ຊຸມພອນ. ຢູ່ຊຸມພອນມີຫຼາຍຄົນເນາະ, ມີພີ່ນ້ອງຫຼາຍຄົນ ມີນ້າສາວນ້າບ່າວ ມີເອື້ອຍ ຢາກຫຍັງກໍໄດ້ກິນ ຢາກໄປໃສກໍໄດ້ໄປ. ມາຢູ່ນີ້ລະ ຢູ່ແຕ່ເຮືອນກັບແມ່. ຢາກຫຍັງກໍບໍ່ໄດ້ກິນ ຄືວ່າແຫຼະ ເງິນ 6000 ເນາະ, ເງິນ 6000 ຢູ່ຫ້າຄົນ ຢູ່ຫ້າຄົນຊິໄດ້ຈັກມື້ ພີ່ນ້ອງວ່າ. ເພິ່ນກໍເລີຍບໍ່ມ່ວນ ເພິ່ນກໍຢາກກັບໄປຊຸມພອນ ໄປຢູ່ນຳນ້າສາວ ໄປຢູ່ນຳນ້າສາວ. ເຮົາກໍເກງໃຈເພິ່ນເນາະ, ເພິ່ນກໍຄອບເພິ່ນຄົວເພິ່ນ. ກະນ້ອງກໍບໍ່ໄດ້ວ່າຫຍັງດອກ ແຕ່ເຮົາກໍຄິດເອງເນາະ. ເພິ່ນກໍຢາກກັບບ້ານ ຜູ້ພິການເພິ່ນຢາກກັບເມືອ ຢາກກັບເມືອ. ເຮົາກໍຍັງບໍ່ມີເງິນຄ່າລົດ ມາແລ້ວກໍຢາກເມືອ. ມາພີ້ເພິ່ນຢູ່ແຕ່ກັບທີ່ເນາະ, ເພິ່ນບໍ່ໄດ້ໄປໃສ ຢາກໄປທ່ຽວກໍບໍ່ໄດ້ໄປ. ບໍ່ຄືຢູ່ຊຸມພອນ ຢູ່ຊຸມພອນລະນ້າສາວມີລົດພາໄປຫຼິ້ນ ພາໄປທ່ຽວ ພາກິນນັ້ນກິນນີ້. ມາພີ້ລະອົດຢາກ ອົດຢາກຍ້ອນຫຍັງ? ຍ້ອນຫຼາຍຄົນ ເງິນພັດໜ້ອຍ. ຢູ່ຊຸມພອນ ຕົວເອງບໍ່ມີເງິນກະກິນນຳນ້າສາວເນາະ, ນ້າສາວຜູ້ນັ້ນຜູ້ນີ້ຊື້ກະໄດ້ກິນນຳ. ມາຢູ່ນີ້ໝົດລະກະຄືໝົດ ຂໍກະໄດ້ໜ້ອຍ ກະບໍ່ພໍກິນ. ມື້ນີ້ຢູ່ສອງຄົນແມ່ລູກ ມີໝີ່ຢູ່ຫໍ່ໜຶ່ງ ຊິຕົ້ມໝີ່ລະໃຫ້ເພິ່ນກິນ ພີ່ນ້ອງເອີຍ. ໃຜເມດຕາສົງສານເພິ່ນກະຊ່ອຍເບິ່ງຄລິບ ຊ່ອຍເບິ່ງຊ່ອງຢູທູບຂອງເພິ່ນເນາະ, ກົດໄລ້ກົດແຊໃຫ້ເພິ່ນແດ່ ເພື່ອເປັນກຳລັງໃຈ ຫຼືວ່າໃຫ້ຄົນໄດ້ເບິ່ງໄດ້ເຫັນຫຼາຍ. ມາແຕ່ປະເທດລາວພຸ້ນນີ້ ມາແຕ່ປະເທດລາວເນາະ ມາທຳງານ ນີ້ລະງານ ງານຢູ່ບ້ານຢູ່ເຮືອນ ກະເລີຍບໍ່ມີເງິນ ພີ່ນ້ອງເອີຍ. ເບິ່ງລະກະກົດໄລ້ກົດແຊໃຫ້ເພິ່ນແດ່ ຝາກຊ່ອງຢູທູບເພິ່ນແດ່ເນາະ, ສອງແມ່ລູກຢູ່ຕ່າງແດນ ກົດໄລ້ກົດແຊໃຫ້ແດ່ເດີ. ເພິ່ນຢາກເມືອບ້ານ ຢາກເມືອບ້ານກະບໍ່ມີເງິນ ໄປຊຸມພອນກະຍັງໄປບໍ່ໄດ້. ພິການແຕ່ເພິ່ນຮູ້ເລື່ອງເນາະພີ່ນ້ອງ, ຮູ້ຈັກ ຮູ້ຄວາມ ຮູ້ວ່າຢາກເຮັດຢາກໄປ ຢາກໄປໃສ ຢາກເຮັດຫຍັງ. ແມ່ຢູ່ນຳຄູ່ມື້ກະຮູ້ເນາະ ຮູ້ວ່າເພິ່ນຢາກເຮັດຫຍັງ. ແຕ່ລະມື້ຕື່ນເຊົ້າມາເພິ່ນກະຊິຊີ້ໃສ່ໃຫ້ແມ່ເກັບເສື້ອຜ້າ. ບໍ່ເມືອບ້ານກະຢາກໄປຊຸມພອນ. ໃຜເບິ່ງກະກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈ ຫຼືວ່າຝາກຊ່ອງ ຝາກຊ່ອງໃຫ້ລູກ. ເບິ່ງຜົມແດ່ເດີຄັບ ຊ່ອຍເບິ່ງຜົມແດ່ເດີຄັບ. ການ 15 ປີແລ້ວເນາະພີ່ນ້ອງ. ເພິ່ນບໍ່ໄດ້ ມີແຕ່ນັ່ງໄດ້ ຍ່າງກໍບໍ່ໄດ້ ກິນເຂົ້າເອງກໍບໍ່ໄດ້ ມີແຕ່ແມ່ເປັນຄົນປ້ອນ. ໃຜເບິ່ງ ໃຜເມດຕາສົງສານເພິ່ນກໍແຊຄລິບໃຫ້ເພິ່ນແດ່. ມາຢູ່ເຮົາບໍ່ຮູ້ແນວເຮັດ ຊ່ອງຢູທູບກໍແມ່ນເພິ່ນລະເນາະເປັນຄົນຕັ້ງ ເພິ່ນເປັນຄົນຕັ້ງ. ແມ່ຄິດວ່າຢາກເຮັດຊ່ອງຢູທູບ ໄປຫາຄົນທີ່ເຂົາເປັນລະ ເຂົາບອກວ່າມີຊ່ອງຢູ່ແລ້ວ. ຖາມລູກສາວ ລູກສາວກໍບໍ່ໄດ້ຕັ້ງ, ຖາມລູກຊາຍ ລູກຊາຍກໍບໍ່ໄດ້ຕັ້ງ. ກໍແມ່ນເພິ່ນນີ້ແຫຼະເຮັດເອງ, ເພິ່ນຫຼິ້ນໂທລະສັບ ເພິ່ນກໍກົດມົ້ວໄປລະເນາະ, ແຕ່ມັນຫາກເປັນ ກໍເລີຍມາຖ່າຍໃຫ້ເພິ່ນ ຖ່າຍລົງໃຫ້ພໍ່ແມ່ພີ່ນ້ອງເບິ່ງ ກົດແຊໃຫ້ແດ່ ກົດຕິດຕາມໃຫ້ແດ່ເດີ. ຊ່ອງສອງແມ່ລູກຢູ່ຕ່າງແດນເນາະ. ຂອບຄຸນຄັບ. ເຮົາກໍຊິມາປິດຄລິບພຽງເທົ່ານີ້ລະເນາະ. ສຸດທ້າຍນີ້ໃຫ້ທຸກຄົນເປັນກຳລັງໃຈໃຫ້ເຮົາແດ່ ກົດໄລກົດແຊໃຫ້ເຮົາແດ່ເດີ. ສະບາຍດີ ສະຫວັດດີຄັບ ບາຍບາຍ.